ສະບາຍດີທຸກຄົນ, ມື້ນີ້ບ່າວນັດກໍຊິພາທຸກຄົນໄປທ່ຽວຕາດເຍືອງເນາະ, ເຊິ່ງຕັ້ງຢູ່ເມືອງປາກຊ່ອງ ຫຼັກ 40 ຂອງລາວໃຕ້ເຮົາເດີ. EP ນີ້ກໍຊິຕໍ່ຈາກ EP 1 ເນາະ ເປັນ EP 2 ເນາະ ທີ່ວ່າເຮົາໄດ້ໄປທ່ຽວ. ຄລິບກໍຊິເປັນສີ່ຄລິບ ຊິຍາວໆແດ່ເດີພີ່ນ້ອງເດີ. ຈົນເບິ່ງ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຊ່ອງບ່າວນັດສາຍລຸຍຂອງເຮົາເນາະ. ພໍແຕ່ມາຮອດແລ້ວ ເຮົາກໍສຽບລູກສີບ ປຸ້ງປັ້ງ ປຸ້ງປັ້ງ ແລ້ວກໍປີ້ງປາ. ສາເຫດກໍວ່າເອົາມາພາກກໍແມ່ນມັນຕິດລິຂະສິດເດ້ພີ່ນ້ອງ ເພາະວ່າຕອນຖ່າຍຄລິບນະ ເຮົາເປີດຕູ້ລຳໂພງນຳເນາະ ມັນມີສຽງເພງເຂົ້າໄປ ເວລາອັບລົງນະ ຕິດລິຂະສິດ. ຂໍໂທດຂໍອະໄພນຳພີ່ໆນ້ອງໆເຮົາເດີ. ເອົາເນາະພີ່ນ້ອງ ບໍ່ເວົ້າຫຼາຍເດີ. ຫຼັງຈາກທີ່ເຮົາມາຮອດແລ້ວກະທຳການປີ້ງລູກສີບນະ ຄືບໍລິເວນນີ້ເນາະ ອັນນີ້ແມ່ນຕາດເຍືອງຂອງເຮົາເນາະ. ແລ້ວກະພວກເຮົາກໍພາກັນມາກິນເຂົ້າເນາະ ຂອງກິນກໍຊິມີຢູ່ປານິນ ແຈ່ວໜໍ່ໄມ້ສົ້ມ ແລ້ວກະຜັກທຳມະຊາດ. ບອກເລີຍວ່າມັນສຸດຍອດອີ່ຫຼີພີ່ນ້ອງເອີຍ. ຢູ່ແຕ່ໃນເມືອງໃນນາຫຼາຍກໍບໍ່ແຊບ ກິນເຂົ້າກໍບໍ່ແຊບ ນອນກໍເກືອບບໍ່ຫຼັບພຸ້ນແຫຼະ. ມື້ນີ້ກໍເລີຍມີໂອກາດໄປພັກຜ່ອນເນາະ ກັບຄອບຄົວເນາະ ເປັນຍ້າຍເຜົ່າເດີ ເພິ່ນຊວນໄປເນາະ ກັບນ້ອງສາວແມັກເນາະ. ອັນນີ້ກໍແມ່ນເປັນພາບບັນຍາກາດຂອງພວກເຮົາເນາະ ໄປນຳກັນກໍຊິມີຢູ່ເຈ້ແສງເນາະ ເຈ້ແສງ ແລ້ວກໍເຈ້ແສງເນາະ ມີຍາຍມີເຮົາ ລວມໆແລ້ວກໍປະມານຢູ່ 10 ຄົນເນາະ ສອງຄັນລົດເນາະ. ອັນນີ້ກໍຊິແມ່ນອຸປະກອນ ເຮົາໄດ້ມີພວກຕັ່ງພວກຫຍັງ ແລ້ວກໍມີລູກໆຫຼານໆ ແລ້ວກໍມີຜູ້ຄົນເນາະ ເພິ່ນກໍໄດ້ມາທ່ຽວຄືກັນເນາະ ມີເດັກນ້ອຍ. ບັນຍາກາດນີ້ກໍຊິວ່າດີເນາະ ສີເປັນເພດນີ້ກໍຊິບໍ່ໜາວພໍຢູ່ ສ່ວນວ່າຕົກແລງມາແລ້ວນີ້ ໜາວສຸດໆເລີຍພີ່ນ້ອງເອີຍ ບອກໄດ້ເລີຍວ່າໜາວ ໜາວແຮງບໍ່ແຫຼະ ຈົນໄດ້ຜິງໄຟພຸ້ນເນາະ. ແຕ່ວ່າຖ່າຍຄລິບເຮົາກໍຊິເຫັນຜິງໄຟເນາະ. ອັນນີ້ກໍຊິແມ່ນການກຳລັງແກງຢູ່ຄົວກິນເນາະ ອັນນີ້ສຽບລູກສີບປີ້ງໄປນຳເນາະ ແລ້ວກໍປາ ປາກໍເປັນປານິນ ລູກສີບເຮົາກໍໄດ້ຕຽມມາແຕ່ເຮືອນ ສຽບກິນໄປນຳ ແກບໄປນຳເນາະ ຄ່ອຍດື່ມຄ່ອຍຫຍິນກັນໄປຕາມພາສາພີ່ນ້ອງເອີຍ. ເອົາ ຫຼັງຈາກດື່ມກັນໄປໄດ້ລະນາງໜຶ່ງແລ້ວກໍຊິຍຶມໆເມົາໆເນາະ ກໍພາກັນເປີດເພງເດ້ພີ່ນ້ອງ. ອັນນີ້ແມ່ນເຮົາເປີດເພງຢູ່ ແຕ່ວ່າມັນຕິດລິຂະສິດ ກໍເລີຍບໍ່ໄດ້ເອົາສຽງສົດ ກໍເລີຍເອົາມາພາກ. ນີ້ກໍແມ່ນອ້າຍວ່າງເຮົາເນາະ ຍົກຈອກ ມັນຍົກເຊຍ ວ້າວ ນີ້ ອັນນີ້ກໍແມ່ນລູກຫຼານຫັ້ນແຫຼະ ຫົດນ້ຳມົນກ່ອນໃຫ້ບ່າວຫຼ້າເພິ່ນນຳກັນ ຈວດໆ ພີ່ນ້ອງ. ນີ້ ປີກເປັດເຮົາກະປີ້ງໄປນຳ ແກ້ມກັນໄປນຳ ເບົາໆ. ອັນນີ້ກໍແມ່ນອ້າຍເພິ່ນເນາະ ຖືວ່າເປັນແບບຢ່າງທີ່ດີ ເພິ່ນໄດ້ມາອະນາໄມນະ ເພິ່ນບອກວ່າເປັນພະນັກງານນີ້ ເພິ່ນກໍໄດ້ມາອະນາໄມເນາະ ກໍຖືວ່າດີ ດີຫຼາຍພີ່ນ້ອງເອີຍ. ເຮັດແນວນີ້ນະກໍຊື່ນໃຈ. ນີ້ກໍແມ່ນລຸງເຕ້ຍເດ້ ເພິ່ນເອົາລູກນອນ ໜາວ ບັນຍາກາດນີ້ເລີ່ມໜາວແລ້ວພີ່ນ້ອງ ມັນຄ່ອນໄປທາງ 3 ໂມງ 4 ໂມງນີ້ເລີ່ມໜາວແລ້ວ ຕາເວັນຕົກດິນກໍຖືວ່າບໍ່ມີແດດນີ້ ໜາວ. ຢູ່ເບື້ອງຫຼັງກໍຊິເປັນປ່າກາເຟເດີພີ່ນ້ອງ. ອັນນີ້ກໍຊິແມ່ນມີຢູ່ກຸ່ມໜຶ່ງເນາະ ພາຄອບຄົວນີ້ແມ່ນອ້າຍວ່າງເພິ່ນ ເທ່ບໍ່ພີ່ນ້ອງ ເທ່ຊິບຫາຍເພິ່ນວ່າ ຊິບຫາຍວາຍວອດເພິ່ນວ່າ ປຸ້ຍ. ຫຼັງຈາກເຮົາດື່ມໄດ້ໄລຍະໜຶ່ງແລ້ວ ກໍຊິພາທຸກຄົນໄປເບິ່ງນ້ຳຕົກເດີ. ໂຕນີ້ເປັນບໍລິເວນຂອງໝ່ອງນ້ຳຕົກເນາະ ຄວາມສູງກໍຊິປະມານຢູ່ 30 ແມັດ ບໍ່ຫຼຸດແຫຼະພີ່ນ້ອງເອີຍ ສູງແຮງເດີ. ນີ້ຊິແມ່ນບໍລິເວນນ້ຳມັນໄຫຼມາ ລະດູແລ້ງນີ້ນ້ຳກໍຊິຄ່ອຍແດ່ເດີພີ່ນ້ອງເດີ ບໍ່ກ້າເຂົ້າໄປຢືນໜ້າຜາ ເພາະວ່າມັນກັ້ນໄວ້ ເອົາອັນນີ້ມາກັ້ນໄວ້. ຖ້າໃຜຢາກໄປກໍໄດ້ເນາະ ຢ້ານມັນລົງພີ່ນ້ອງ ມັນສູງແຮງຫຼາຍ. ບໍລິເວນຕົກຂອງນ້ຳຕາດເຍືອງເດີ ຕາດເຍືອງລາວໃຕ້ ປາກຊ່ອງ ຫຼັກ 40 ສປປ ລາວເຮົານີ້ເອງ ບໍ່ໄກ ບໍ່ໄກຈາກຕົວເມືອງປາກເຊເດີ. ພີ່ນ້ອງຝັ່ງໄທຝັ່ງລາວເຮົາກໍກາຍໄປກາຍມາ ມາແວ່ທ່ຽວ ມາແວ່ຊົມເດີ.